ຕົ້ນໝາກແອັບໂປ້ນີ້ກຳລັງອອກ ແຕກນີ້ ແຕກໃບແຕກກິ່ງແຕກຫຍັງອອກມາແລ້ວນີ້ ຄິດວ່າຊິຕາຍຊິດອກ. ໂອ້ຍ ຄັກ ບັດນີ້ມັນຕິດລະ ສະແດງວ່າມັນຕິດລະ. ອັນນີ້ເປີດກ້ອງຢູ່ຫຼັງບ້ານນີ້ແຫຼະ ມ້າງເຄື່ອງມ້າງຮົ້ວມ້າງຫຍັງອອກ ມື້ນີ້ຍັງບໍ່ໄດ້ເກັບຖິ້ມເທື່ອ ລໍຖ້າເຂົາຄລີນພາກ ເກັບໄປຖິ້ມນະ. ນີ້ ໄມ້ພວກນີ້ເກັບຖິ້ມໝົດ. ແລ້ວກໍຕີນລັອກຕີນລົດກໍຊິໄຈ້ອອກໄປຖິ້ມຄືກັນ ເອົາໄປໃຫ້ຄົນ. ນີ້ຊິໄປວັດມື້ນີ້ ມື້ນີ້ມື້ຜີບຸນ ມື້ຜີງານ ແປວ່າມື້ນີ້ມີບຸນ ມື້ເລີ່ມຕົ້ນບຸນວ່າຊັ້ນເດີ. ມື້ເລີ່ມຕົ້ນບຸນປີໃໝ່ລາວ ມື້ອື່ນພຸ້ນມີການຕັກບາດ ສົງນ້ຳພະ ມີຫຍັງ ບຸນປີໃໝ່ລາວມື້ອື່ນ ອັນນ່າ ທີ່ວັດ. ມື້ນີ້ເປັນຕັກບາດທຳມະດາ ຕັກບາດນ້ອຍວ່າຊັ້ນເພິ່ນວ່າ. ເພິ່ນມີຕັກບາດນ້ອຍຢູ່ວັດ. ໂອເຄ ຕຽມງານ ຕຽມເຄື່ອງຕຽມຂອງນັ້ນແຫຼະ ເຊັກງານ ເຊັກນັ້ນເຊັກນີ້ ພ້ອມບໍ່ນະ. ດຽວໄປສົ່ງເພິ່ນລົງວັດລະຊິ ໂອ້ ນີ້ ເກືອບລືມນີ້ ເກືອບລືມເອົານີ້ໄປນີ້ ນີ້ ຍ່າງລົງມາລະ. ໂອ້ໂຫ ໂຫ ນັ້ນແຫຼະ ເກືອບລືມນີ້ ເວົ້າຢູ່ນີ້ ລືມນີ້ ເວົ້າຢູ່ ກັບມາເອົານີ້ ນີ້ ວ່າຊິເອົາໄປລະລືມນີ້ ນີ້ ອັນຊາດລົດນີ້ ອັນແບບແບັດເຕີຣີຊາດຈິງນີ້ ອັນນີ້ແຫຼະຊິໃສ່ອັນນ່າເຄື່ອງສຽງສະປີກເກີນີ້ ໃສ່ເຄື່ອງສຽງ. ໂອ້ຍ ໂອ້ຍ ຫົວເຂົ່າເອີຍ ຫົວເຂົ່ານີ້ກໍເຈັບຂະໜາດເລີຍ. ໄປ ລົງມາແລ້ວບໍ່? ໄປງານຕັກບາດ ຕັກບາດນ້ອຍມື້ນີ້ ມື້ອື່ນຕັກບາດໃຫຍ່ ມື້ອື່ນຕັກບາດປີໃໝ່ ມື້ອື່ນນະ. ເອົາ ມື້ອື່ນຕັກບາດປີໃໝ່ເດີ. ໜຶ່ງ ສອງ ສາມ ຕ້ອງແດດ ຕ້ອງແດດ. ໜຶ່ງ ສອງ ສາມ ໂອເຄ ໄປ ໄປ. ແດດອອກແດ່ ມັນວ່າຝົນຊິຕົກ ມັນແດດອອກແດ່. ຈັກແລ້ວມື້ອື່ນພຸ້ນເດີ ເບິ່ງເດີ ມື້ອື່ນກໍໄປໃຫ້ມັນເປັນແນວນີ້ກໍໂອເຄໂລດແຫຼະ ເພາະວ່າຊິມີການແຫ່ຕົ້ນແຫ່ຫຍັງເດ້ມື້ອື່ນນະ. ມື້ອື່ນໃຫ້ມັນເປັນເດີ ອາກາດມັນເລີ່ມດີໄປແລ້ວ. ໂອເຄ ເອົາ ໄປ ໄປວັດນະ. ເຮົາມາ check the area. We ready. Look like everything ready. Parking, everything. Yeah, car must be parked on the mark. Not allowed to park on the mark. ພະທາດຊາຍກໍແລ້ວລະ. Yellow cannot cross it. Nobody can cross it. We have ມື້ອື່ນນີ້ມີຄົນຊິຍ່າງເຂົ້າມາປັກທຸງປັກຫຍັງໃນພະທາດຊາຍ ຕົບພະທາດຊາຍ ແລ້ວອອກເປັນລະບຽບໃນເອເຣຍໂຕນີ້ ເຢໂລຄອນນີ້. ອັນນີ້ຊິເອົາອອກມາ ອັນນີ້ນາງສັງຂານຊິນັ່ງໃນເທຣເລີນີ້ ເອົາລົດແກ່ ເອົາອອກມາ ເອົາລົດແກ່ນະ. ເຮົາກັບໝູ່ນີ້ມາເຊັກອັນນ່າ ໂລເຄຊັນວ່າ parking, no parking. Okay, where you can park, where you cannot park. It's okay now. Check up. Leave that out right there. The car? No parking, yeah. Leave that street open. Hopefully, I hope. Yeah, hopefully that house he block, he don't want nobody to block past his house. No, that's for the fire, okay. For the fire department. Yeah. Cannot block that. Yeah, cannot block this. Okay. Okay. That's why he not mark. That's good. That's good. We have a large parking. It's okay. Large parking. That's enough. No, over there. You can park all over. Okay. We are ready for tomorrow. Everything is completely make. Everything is completely. ອັນນີ້ຄືລົດພີ່ລົມເດ້. ພີ່ລົມມາບໍ່? You see ພີ່ລົມ? Yeah, yeah. Yeah, ພີ່ລົມ car. Or maybe he just parked it. Huh? Oh, he been here long time. I saw him. I tell him, "Hey, come over temple." I saw him the other day on Red Apple. This is Lincoln? Yeah, that's him. That's his car. I don't see him. Yeah, he may be inside. Yeah, that's him. Okay, let Mama know. Maybe I get money from Mama to buy the new grill. I go buy it. Oh, okay. Ask ອາຈານ. Okay, ask ອາຈານ. He may have someone bring over if they have the barbecue. Maybe two. He may have someone to bring over. Good. Yeah, ອາຈານ, he know that already. Yeah, maybe he don't want to buy yet. He is looking for the aftermarket one. Okay, I'm good. Yeah. This one been out here too long. He don't want to buy the new one. He want to buy the aftermarket. Maybe go for Amazon, whatever. Get the cheaper one, but good ນະ. ນະ ບັດນີ້ພວກເຮົາມາເຕົ້າໂຮມ ມື້ນີ້ມີຕັກບາດຄືກັນແໝ. ມື້ນີ້ມື້ອື່ນມີຕັກບາດເບິດທັງສອງມື້ ແຕ່ວ່າມື້ອື່ນພຸ້ນມື້ແທ້ ມື້ອັນນະ ບຸນປີໃໝ່ ມື້ຕັກບາດ ສົ່ງນ້ຳພະ ຕົບພະທາດຊາຍແມ່ນມື້ອື່ນ. ມື້ນີ້ແມ່ນເຮົາທຳບຸນຕັກບາດທຳມະດາ. Pre-op pre-op ເຂົາຮຽກ pre-op. ໂອເຄອະ. Samāsīlaṃ visodhaye. Sādhu bhante. ຕໍ່ໄປເປັນການຟັງເທດ ຟັງເທດຟັງທຳເດີ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Brahmā ca lokā dhipatī sahampatī. Kaṭañjalī andhivaraṃ ayācatha santittha sattappālāsakkhassātikā desetu dhammaṃ anukampimaṃ pajaṃ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Sususaṃ labhate paññanti. ຂໍນອບນ້ອມແດ່ອົງຊິນນະວອນສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ, ກາບຖວາຍຄວາມເຄົາລົບໄປຍັງທ່ານພະອາຈານພະມະຫາໂອພາດ ທິຕະຍາໂນ ເຈົ້າອາວາດວັດສຸວັນນາຣາມ, ພະເຖຣານຸເຖລະທຸກຮູບ ແລະ ກໍຂໍຈະເລີນພອນໄປຍັງອອກຕົນຍາດໂຍມ ສັດທາສາທຸຊົນທຸກຄົນທຸກທ່ານ. ກໍຂໍກ່າວຄຳວ່າ ສະບາຍດີປີໃໝ່, ສະບາຍດີສົງການ ປີໃໝ່ລາວ, ໂຈນຊະນຳທະໄມ. ປີໃໝ່ແຄມໂບເດຍ. ຂໍຈະເລີນພອນອອກຕົນຍາດໂຍມ ຜູ້ເປັນເສດຖີ ມະຫາເສດຖີ ເສດຖີນີ ມະຫາເສດຖີນີທຸກຄົນ. ຄົນມາວັດກໍມີແຕ່ເສດຖີເດ້ ເພິ່ນວ່າ. ຄົນບໍ່ມາວັດນັ້ນແຫຼະ ເຂົາເອີ້ນວ່າເປັນຜູ້ຮັ່ງຜູ້ມີ ຄືເປັນຜູ້ທີ່ຮູ້ຈັກໃຫ້ ຮູ້ຈັກໃຫ້ ຮູ້ຈັກເສຍສະຫຼະ ເຂົາເອີ້ນວ່າເປັນຜູ້ມີ ຄືມີຈາກພາຍໃນ ມີຈາກພາຍໃນ ແຕ່ວ່າພາຍນອກນີ້ມັນອາດຊິບໍ່ມີຫຼາຍປານໃດ ແຕ່ວ່າພາຍໃນມັນຫຼາຍ. ມື້ນີ້ກໍຖືວ່າເປັນຄຳລົບແລກນະ ຄຳລົບແລກຂອງການຈັດສົງການ ຫຼືວ່າປີໃໝ່ລາວ ປີໃໝ່ໄທ ປີໃໝ່ແຄມໂບເດຍ ເປັນມື້ແລກຂອງວັດເຮົາ. ອາດຕະມາພາບນີ້ ຖືວ່າໄປແລ້ວນີ້ກໍເທດສົງການໄປແລ້ວແຫຼະລອບໜຶ່ງ. ມື້ນີ້ເພິ່ນກໍໃຫ້ເທດອີກເທື່ອໜຶ່ງ ເພິ່ນວ່າ ຍາດໂຍມກໍໄດ້ຟັງນະ ເປັນການທົບທວນ ທົບທວນສິ່ງທີ່ເຮົາຮູ້ໄປແລ້ວນະ ກໍມີເພີ່ມເຕີມເສີມທຳມະ. ສົງການນີ້ເປັນພາສາສັນສະກິດນະ ເປັນພາສາສັນສະກິດ ຢືມສັບມາໃຊ້ຊື່ໆ ກໍແປວ່າເຄື່ອນນະ ແປວ່າເຄື່ອນ. ໃນແຕ່ລະມື້ນີ້ມັນກໍໃຊ້ຄຳວ່າສົງການນັ້ນແຫຼະ ມັນເຄື່ອນ ຈັກກະລາສີ ດວງດາວ ພະອາທິດ ມີການປ່ຽນແປງຢູ່ຕະຫຼອດເວລາ ມີມືດມີຄ່ຳ ມີຂ້າມມືດຂ້າມແລງ ນີ້ເພິ່ນເອີ້ນວ່າສົງການ. ແຕ່ວ່າສົງການໃນປີໜຶ່ງໆນີ້ ອຸປະມາ ເວົ້າໃຫ້ງ່າຍໆ ເວົ້າໃຫ້ເຂົ້າໃຈ ກໍຄືຈັ່ງວັນທີ 1 ມົກກະລາ ນັ້ນ 1 ມົກກະລາກໍຄືປີໃໝ່ສາກົນ. ແຕ່ຂອງເຮົານີ້ ຂອງລາວ ຂອງໄທ ແຄມໂບເດຍນີ້ ກໍມີມື້ສຳຄັນຂອງເຮົາຄືກັນ ເພາະວ່າເຮົານັບແບບຂ້າມຂຶ້ນຂ້າມແລງນະ ມັນໂຄຈອນມາຕົງ ກໍເວົ້າງ່າຍໆ ກໍຄືຊ່ວງເດືອນເມສານະ ເຂົາເອີ້ນວ່າເປັນວັນມະຫາສົງການນະ ເປັນວັນພິເສດ ເປັນການເຄື່ອນໃຫຍ່ນະ ຄືຈັ່ງວັນທີ 1 ມົກກະລານີ້ ປ່ຽນຈາກປີມະໂລງເປັນປີມະເສັງ ປີມະເສັງເປັນປີມະເມຍ ມະແມ ບວກລະການີ້ ກໍເອີ້ນວ່າເປັນມະຫາສົງການຈັ່ງຊີ້ນະ. ທີນີ້ຂອງເຮົາທາງເອເຊຍອາຄະເນນີ້ ມັນເປັນພູມິປະເທດ ຄືເປັນປະເທດຮ້ອນນະ ເປັນປະເທດຮ້ອນ ແລະ ບັດທີນີ້ ປີໃໝ່ ປີໃໝ່ຟ້າໃໝ່ເຮັດຈັ່ງໃດລະ? ຄືບ້ານເຮົາມັນຮ້ອນ ຄົນໂບຮານໂບຮານນີ້ ເຂົາກໍເລີຍປັບປະຍຸກນະ ປັບປະຍຸກເຮັດຈັ່ງໃດ? ເພາະມັນຮ້ອນກໍດັບຄວາມຮ້ອນດ້ວຍຄວາມເຢັນ ກໍຄືເອົານ້ຳນີ້ມາປະມາພົມນະ ມາຫົດ ມາສົງນ້ຳໃຫ້ພະພຸດທະຮູບ ພະເຈົ້າພະສົງ ມາລົດນ້ຳ ຫົດນ້ຳດຳຫົວໃຫ້ຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ ກໍເລີຍເກີດເປັນຂະໜົບ ເກີດເປັນທຳນຽມ ເກີດເປັນ ພໍເຮັດເປັນທຳນຽມປະຕິບັດກັນມາ ສືບຕໍ່ກັນມາ ກໍກາຍເປັນປະເພນີ ປະເພນີຂອງ ເປັນກຸ່ມເປັນກ້ອນ ຈາກປະເພນີກໍກາຍມາເປັນວັດທະນະທຳ ຄືຄວາມຈະເລີນທາງດ້ານການປະພຶດປະຕິບັດນະ ເປັນສິ່ງທີ່ດີງາມນະ ສິ່ງທີ່ເຮັດ ສິ່ງທີ່ສອນເຖິງຄຸນນະທຳ ຈະລິຍະທຳນຳນະ. ເພາະອີ່ຫຍັງ? ເພາະວ່າສົງການນີ້ ຢ່າງທີ່ບອກວ່າມີການຫົດນ້ຳດຳຫົວນີ້ ເຂົາເອີ້ນວ່າ ໜຶ່ງ ເປັນການປັບຄວາມເຂົ້າໃຈກັນນະ ປັບຄວາມເຂົ້າໃຈກັນ ຄືຈັ່ງພະເພິ່ນກໍມີ ເວລາອອກພັນສາ ເພິ່ນກໍມີປະວາລະນາ ປະວາລະນາໃຫ້ມີອີ່ຫຍັງຊິບອກຕໍ່ກັນວ່າແນວໃດທີ່ມັນດີບໍ່ດີນີ້ ໃຫ້ປັບໃຫ້ຈູນກັນ. ສົງການນີ້ກໍຄ້າຍໆກັນຄືກັນ ນີ້ຄືພໍເຖິງສົງການປຸບ ນະ ກໍມີການຫົດນ້ຳດຳຫົວ ເອີ້ນວ່າເປັນການຂໍພອນ ຂໍຂະມາກຳ ນີ້ກໍຄ້າຍໆກັບ ມີຄວາມຄ້າຍຄຶງກັບປະເພນີ ຮູບແບບການປະພຶດປະຕິບັດທາງພະພຸດທະສາສະໜາ. ແຕ່ວ່າສົງການນີ້ບໍ່ໄດ້ກ່ຽວຂ້ອງອີ່ຫຍັງກັບທາງພະເພິ່ນປານໃດດອກ ຊິວ່າໄປແລ້ວນະ ບໍ່ມີປາກົດໃນຊາດົກນະ ແຕ່ກໍມີຄວາມລະໄມຄ້າຍຄຶງ ສາມາດທີ່ຈະປັບປະຍຸກໄດ້ນະ. ດັ່ງເຊັ່ນ ທີ່ມາທີ່ໄປຂອງສົງການ ທີ່ມາທີ່ໄປຂອງສົງການນີ້ ມີເອີ້ນວ່າເປັນເລື່ອງ ເປັນນິທານ ເປັນນິທານ ຊິວ່າບໍ່ແມ່ນຊາດົກກໍບໍ່ແມ່ນຊາດົກ ເພາະວ່າມັນບໍ່ໄດ້ປາກົດຢູ່ໃນຊາດົກ ພະໄຕປິດົກອີ່ຫຍັງທາງພະພຸດທະສາສະໜາ. ເລື່ອງທຳມະບານກຸມານນະ ທຳມະບານກຸມານນີ້ ໃຫຍ່ມາໃນຄອບຄົວເສດຖີນະ ແຕ່ເກົ່າແຕ່ກ່ອນນີ້ເພິ່ນບໍ່ມີລູກດອກ ທີນີ້ກໍໄປບົນບານສານກ່າວນະ ບົນບານສານກ່າວຈາກພະອາທິດນີ້ລະ ພະອາທິດພະຈັນນີ້ ໄປຂໍພອນເອົາ ຢາກມີລູກ ກໍເລີຍຂໍພອນຈາກພະອາທິດ. ບາດທີນີ້ກໍມີລູກສົມໃຈ ຕັ້ງຊື່ວ່າທຳມະບານນະ ຜູ້ທີ່ມີທຳຄຸ້ມຄອງ ຜູ້ທີ່ມີທຳຄຸ້ມຄອງນະ ທຳມະບານນີ້. ແຕ່ວ່າເກີດມານີ້ເປັນເດັກນ້ອຍທີ່ມີສະຕິປັນຍາສະຫຼຽວສະຫຼາດ ເປັນຜູ້ທີ່ມີສະຕິປັນຍາສະຫຼຽວສະຫຼາດ ໃຫຍ່ມາໃນຕະກູນຂອງເສດຖີ ຄວາມສາມາດພິເສດຢ່າງໜຶ່ງ ຟັງພາສານົກໄດ້ ຟັງພາສານົກໄດ້. ກະບິນລະພົມນີ້ຮູ້ວ່າທຳມະບານກຸມານນີ້ມີສະຕິປັນຍາຫຼາຍ ຢາກຊິລອງພູມ ລອງປັນຍາ ກໍເລີຍລົງມາຖາມບັນຫາ ຖາມບັນຫາທຳມະບານກຸມານເລີຍ ວ່າຄົນເຮົານີ້ ສິລິຢູ່ໝ່ອງໃດ? ສິລິຢູ່ໝ່ອງໃດ? ບໍ່ແມ່ນສິລິຢູ່ໃນໄອໂຟນເດ້ ຄົນລະຢ່າງກັນເດ້. ສິລິຢູ່ໃດ? ຕອນເຊົ້າ ຕອນທ່ຽງ ຕອນເຢັນ ສິລິຢູ່ໝ່ອງໃດ? ໃຫ້ເວລາ 7 ມື້ ຖ້າທຳມະບານຕອບບໍ່ໄດ້ນີ້ ຫົວນີ້ມັນຊິແຕກອອກເປັນສ່ຽງໆເລີຍ ເພາະວ່າພະພົມເພິ່ນພະຍາກອນເອົາໄວ້ນະ ຖາມຜູ້ໃດແລ້ວຕອບບໍ່ໄດ້ນີ້ ບໍ່ຕອບຄຳຖາມພະພົມນີ້ ຫົວຊິແຕກອອກເປັນເຈັດສ່ຽງ. ກໍໃຫ້ເວລາ 7 ມື້ນະ ໃຫ້ເວລາ 7 ມື້. ທີນີ້ເຮັດຈັ່ງໃດ? 4 ມື້ກໍແລ້ວ 5 ມື້ກໍແລ້ວ 6 ມື້ກໍແລ້ວ ຄິດຫຼາຍ ຄິດຄັກຄິດແນ່ ຄິດໄປຄິດມາ ຄິດແຮງຄິດກໍຄິດບໍ່ອອກ ມັນຈົມ ເອີ້ນວ່າຈົມຢູ່ໃນຄວາມຄິດນະ ແຮງຄິດກໍແຮງຄິດບໍ່ອອກດອກ ທຳມະຊາດເປັນຈັ່ງຊັ້ນ ເພາະຈິດມັນຂຸ່ນມົວ ຄືຈັ່ງເຮົາຄົນນ້ຳນີ້ ເອົາສີເຂົ້າໃສ່ເຂົ້າໄປໃນນ້ຳ ແນມບໍ່ເຫັນອີ່ຫຍັງດອກ. ການຄິດກໍຄືກັນ ແຮງຢ້ຳຄິດຢ້ຳທຳນີ້ ແຮງແຕ່ມືດ. ບາດນີ້ເປັນຈັ່ງໃດ? ມັນເມື່ອຍຫຼາຍ ມັນຄິດຫຼາຍ ຄິດກໍຄິດຈັ່ງໃດກໍຄິດບໍ່ອອກ ໄປລົ້ມນອນລົງ ເອນລົງ ເອນລົງໃຕ້ຕົ້ນໄມ້. ບາດນີ້ກຳລັງຊິຫຼັບ ກຳລັງຊິເຄີ້ມໆພໍດີ ນົກອິນຊີນີ້ບິນມາ ບິນມາເກາະຕົ້ນໄມ້. ບາດນີ້ຄຸຍກັນ ເຈັດແປດ ເຈັດແປດ ເຈັດແປດບໍ່ອອກ ເຈັດແປດບໍ່ອອກ. ແຕ່ວ່າທຳມະບານກຸມານນີ້ເປັນເດັກສະຫຼາດ ເປັນເດັກສະຫຼາດ ຟັງພາສານົກຮູ້ເລື່ອງອີກບາດນີ້. ຟັງເອົາເດີ ຊິແປ ອາດຕະມາຊິເປັນລ່າມແປ ເປັນລ່າມໃຫ້ຟັງ ວ່າແປວ່າຈັ່ງໃດພາສານົກ. ທຳມະບານນີ້ ອໍ ງຽງຫູຟັງເລີຍ ງຽງຫູຟັງທັນທີ. ທຳມະບານໄດ້ຍິນວ່າ ນົກສອງໂຕນີ້ ນົກອິນຊີນີ້ຄຸຍກັນ ຄຸຍກັນວ່າຈັ່ງໃດ? ຄຸຍກັນວ່າ ມື້ອື່ນນີ້ບໍ່ຕ້ອງໄປຫາອາຫານໄກດອກ ມື້ອື່ນນີ້ຕຽມໄປກິນທຳມະບານໂລດ. ເປັນຫຍັງ? ທຳມະບານນີ້ ຖ້າຕອບຄຳຖາມພະພົມບໍ່ໄດ້ ຕອບຄຳຖາມກະບິນລະພົມບໍ່ໄດ້ນີ້ ເສັດເຮົາ ເສັດເຮົາສອງໂຕໂລດ. ເ ປັນຫຍັງຫົວແຕກນະ ຫົວແຕກອອກເປັນສ່ຽງໆ ໄປລໍກິນທຳມະບານໂລດ. ເອົາ ເປັນຈັ່ງໃດລະ? ກະບິນລະພົມນີ້ຖາມວ່າ ສິລິຢູ່ໃສ? ສິລິຢູ່ໃສ? ຕອນເຊົ້າ ຕອນທ່ຽງ ຕອນເຢັນ. ອ້າວ ເປັນຈັ່ງໃດລະ? ກໍສິລິຕອນເຊົ້ານີ້ຢູ່ໜ້ານະ ຢູ່ໜ້າ ສິລິຄວາມງາມ ຄວາມສົດໃສນີ້ມັນຢູ່ໝ່ອງໜ້າ. ເປັນຫຍັງຕື່ນເຊົ້າມານີ້ຕ້ອງຍິ້ມ? ຕ້ອງຍິ້ມໄວ້ກ່ອນເລີຍ. ມັນບໍ່ຍິ້ມກະຊ່າງ ຕ້ອງຍິ້ມໄວ້ກ່ອນ. ສິລິຢູ່ໜ້າ ລ້າງໜ້າ ແລ້ວກະຍິ້ມແຍ້ມແຈ່ມໃສ. ນີ້ ຕອນທ່ຽງລະຢູ່ໃສ? ຕອນທ່ຽງນີ້ສິລິຢູ່ທ້ອງ ຢູ່ທ້ອງ ຢູ່ໜ້າເອິກ. ເປັນຫຍັງ? ມັນຕ້ອງກິນເຂົ້ານະ ມີຄວາມອີ່ມເອີບຈິດໃຈ ຢູ່ທີ່ໜ້າ ຢູ່ທີ່ເອິກ ຢູ່ທີ່ເອິກ ຢູ່ທີ່ທ້ອງ. ນີ້ ສິລິຕອນທ່ຽງ. ສິລິຕອນເຢັນລະຢູ່ໃສ? ສິລິຕອນເຢັນນີ້ຢູ່ຕີນ. ເປັນຫຍັງຈັ່ງຢູ່ຕີນ? ຄົນສະໄໝແຕ່ກ່ອນນີ້ເຂົາຊິເຂົ້າເຮືອນ ເຂົາອາບນ້ຳ ໄປອາບນ້ຳຕາມຄອງຕາມຫຍັງ ຢູ່ຂ້າງລ່າງ ຢູ່ໃຕ້ຖົນ ຕ້ອງລ້າງຕີນຂຶ້ນໄປກ່ອນ. ສິລິນີ້ມັນເປັນຈັ່ງຊີ້. ທຳມະບານກຸມານໄດ້ຍິນ ດີດໂຕຂຶ້ນປຸບ ໄດ້ຄຳຕອບແລ້ວ ລອດຕາຍລະບັດທີນີ້. ນີ້ເປັນຈັ່ງຊີ້. ແຕ່ຖ້າເກີດວ່າຕອບບໍ່ໄດ້ນີ້ ພະພົມນີ້ກະຕ້ອງເອົາຊີວິດເຈົ້າຂອງເຂົ້າແລກຄືກັນ. ທຳມະບານຕອບຄຳຖາມໄດ້ ພະພົມນີ້ກະຕ້ອງຖືກຕັດສຽນເດ້ບາດນີ້. ຖືກຕັດສຽນເປັນຈັ່ງໃດ? ຕ້ອງເອົາພານ ຕ້ອງເອົາພານມາຮອງ. ເພາະຫຍັງ? ເພາະວ່າຖ້າເກີດເອົາໄປຖິ້ມໄວ້ນ້ຳນີ້ກະ ທະເລເຫືອດແຫ້ງ. ຕຳນານເພິ່ນວ່າຈັ່ງຊັ້ນ. ຖ້າຖິ້ມລົງດິນນີ້ ແຜ່ນດິນລຸກເປັນໄຟເລີຍ. ບາດທີນີ້ກະເລີຍ ທິດາທັງເຈັດຂອງກະບິນລະພົມນີ້ ກໍຕ້ອງມາອັນເຊີນສຽນຂອງພະພົມນີ້ ແຫ່ແຫນລອບເຂົາພະສຸເມນນີ້ ໃນແຕ່ລະປີ. ທຳນຽມກໍເປັນຈັ່ງຊີ້ ກໍເລີຍມີການໃຫ້ ມີການແຫ່ນາງສັງຂານ ນາງສົງການນີ້ ທີ່ຊິຈັດໃນມື້ອື່ນມື້ຮືນີ້ລະ. ແລ້ວເຮົາຊິໄດ້ອີ່ຫຍັງຈາກຂໍ້ຄິດຂໍ້ທຳໃນເລື່ອງຂອງທຳມະບານກຸມານນະ? ກໍຂໍ້ທີໜຶ່ງ ໄດ້ເລື່ອງຂອງປັນຍາ. ປັນຍາເປັນຈັ່ງໃດ? ປັນຍາຄິດແກ້ໄຂ ໃຊ້ແກ້ໄຂບັນຫາ. ຖາມວ່າທຳມະບານກຸມານນີ້ໃຊ້ປັນຍາຈັ່ງໃດໃນການແກ້ໄຂບັນຫາ? ບໍ່ໄດ້ໃຊ້ປັນຍາດອກ. ຫາກແຕ່ວ່າເພິ່ນຢ້ຳຄິດຢ້ຳທຳ ສອນໃຫ້ຮູ້ວ່າການຄິດ ຢ້ຳຄິດຢ້ຳທຳນີ້ ມັນເປັນກັບດັກ ກັບດັກໃນການແກ້ໄຂບັນຫາ. ແຮ່ງຄິດກະແຮ່ງມືດນະ ຄິດໄປຄິດມາແຮ່ງແຕ່ມືດກວ່າເກົ່າ ມືດຕຶບນີ້. ແຕ່ພໍແຕ່ເພິ່ນເອນໂຕລົງນອນ ພັກຜ່ອນ ເຮັດໃຫ້ຈິດໃຈແຈ່ມໃສແດ່ຈັກໜ່ອຍ ກໍມີແສງສະຫວ່າງຂຶ້ນມາ ພໍດີມີນົກມາຊ່ອຍນະ. ອັນນີ້ຄືຂໍ້ແລກ ກໍຄືໃຊ້ປັນຍາແກ້ໄຂບັນຫາ. ແຕ່ວ່າບັນຫາແຕ່ລະຢ່າງນີ້ ຖ້າຈິດໃຈບໍ່ຜ່ອງໃສນີ້ ຄືຈັ່ງເຮົາຈົມຢູ່ໃນໂຄນ ຢູ່ໃນຕົມ ເຮົາຈົມຢູ່ໃນໂຄນນີ້ ເຮົາກໍຊ່ອຍເຫຼືອເຈົ້າຂອງບໍ່ໄດ້ ຊິໄປດຶງຜູ້ອື່ນກໍດຶງບໍ່ຂຶ້ນນະ. ຕ້ອງໃຫ້ຄົນທີ່ຢູ່ຂ້າງເທິງນີ້ຊ່ອຍດຶງຂຶ້ນໄປ ລາກຂຶ້ນໄປ. ຄືຈັ່ງເຮົາຄິດ ເຮົາຄິດຫຼາຍ ມັນກໍຄິດບໍ່ອອກ. ນີ້ຕ້ອງເຮັດໃຫ້ຈິດໃຈໃສໆ ໃຫ້ມັນເຢັນໆນະ ຈັ່ງຊິສາມາດແກ້ໄຂບັນຫາໄດ້. ຂໍ້ທີສອງກໍຄືການຮັກສາສັດຈະ. ຮັກສາສັດຈະນີ້ ກະບິນລະພົມໃຫ້ສັດຈະວ່າ ຖ້າເກີດວ່າສາມາດແກ້ໄຂບັນຫາໄດ້ນີ້ ຊິຕັດຫົວເຈົ້າຂອງເລີຍ ຕັດຫົວເຈົ້າຂອງນະ. ການຮັກສາສັດຈະນີ້ກໍຖືວ່າເປັນສິ່ງທີ່ສຳຄັນ. ເຮົາເວົ້າອີ່ຫຍັງ ບອກອີ່ຫຍັງໄປແລ້ວນີ້ ແຕ່ເຮົາ ບາງເທື່ອເຮົາເຮັດຕາມທີ່ເຮົາເວົ້າບໍ່ໄດ້ນີ້ ມັນກໍເກີດຄວາມບາດໝາງຂຶ້ນມາໄດ້. ນີ້ຂໍ້ທີສອງ. ຂໍ້ທີສາມກໍສະແດງເຖິງຄວາມກະຕັນຍູກະຕະເວທີນະ. ກະຕັນຍູກະຕະເວທີວ່າຈັ່ງໃດ? ເທບທິດາທັງເຈັດຂອງກະບິນລະພົມນີ້ ພໍຮູ້ຂ່າວວ່າບິດາຂອງເຈົ້າຂອງ ບິດາຂອງຕົນນີ້ຊິຖືກຕັດນີ້ ກໍມາແຫ່ແຫນ ມາຊ່ອຍກັນ ຊ່ອຍກັນແຫ່ສຽນຂອງພໍ່ເຈົ້າຂອງນີ້ ລອບເຂົາພະສຸເມນ. ນີ້ກໍສະແດງເຖິງຄວາມກະຕັນຍູກະຕະເວທີ. ຄືຈັ່ງຍາດໂຍມມານີ້ ກະອຸປະມາຄືຈັ່ງສຽນພະພົມ ເຮົາບໍ່ມີສຽນພະພົມ ເຮົາກະລະລຶກເຖິງພະຄຸນພໍ່ ພະຄຸນແມ່ ບິດາມານດາເຮົາ ຄືຈັ່ງເອົາລູກມາຕັ້ງ ມາເຮັດບຸນໃຫ້ເພິ່ນ. ອັນນີ້ຄືຄວາມກະຕັນຍູກະຕະເວທີ ມາຫົດນ້ຳດຳຫົວພະເຈົ້າພະສົງ ມາສົງນ້ຳພະ ຈັ່ງຊີ້ເປັນຕົ້ນ. ແລ້ວກະຂໍ້ສຸດທ້າຍຄືເຄົາລົບຕໍ່ທຳມະຊາດນະ. ໃນຂະນະດຽວກັນນີ້ ຄືເຂົາອຸປະມາວ່າສຽນພະພົມນີ້ເປັນສິ່ງທີ່ ຖ້າເກີດຖິ້ມລົງນ້ຳນີ້ ກະເກີດໄພພິບັດທາງນ້ຳ, ຖິ້ມລົງດິນກະເຮັດໃຫ້ເກີດໄພພິບັດທາງດິນ. ແຕ່ຖ້າເກີດວ່າໃນທາງກັບກັນນີ້ ເຮົາຄິດອີກໃນກໍລະນີໜຶ່ງ ຖ້າເກີດວ່າເຮົາບໍ່ຮັກສາໂລກ, ເຮົາຖິ້ມຂະຫຍະ ຖິ້ມອີ່ຫຍັງຕ່າງໆນະ ລົງດິນ, ສິ່ງປະຕິກູນ, ສານເຄມີອີ່ຫຍັງຕ່າງໆ ເຮົາກໍຍ່ອມໄດ້ຮັບຄວາມເດືອດຮ້ອນຈາກສິ່ງທີ່ເຮົາເຮັດຄືກັນນະ. ເພາະສະນັ້ນ ໃນຄວາມສຳຄັນນະ ໃນມື້ສົງການນະ ກໍມີທີ່ມາທີ່ໄປ ແລ້ວກໍມີຄວາມສຳຄັນຈັ່ງຊີ້. ກະສິ່ງທຳມະມື້ລະເລັກ ວັນລະອັນ ວັນລະນ້ອຍ ຢ່າງທີ່ອາດຕະມາພາບໄດ້ຢິບຍົກພຸດທະພາສິດວ່າ ສຸສູສັງ ລະພະເຕ ປັນຍັງ ກໍຄືຟັງດີໆ ກໍຊິໄດ້ປັນຍານະ. ກໍຂໍອະນຸໂມທະນາກັບຍາດໂຍມສາທຸຊົນທຸກຄົນທຸກທ່ານທີ່ໄດ້ມາຮ່ວມບຸນວັນສົງການໃນມື້ນີ້ ກໍຂໍໃຫ້ເປັນປະຕິພອນຍ້ອນກັບດ້ວຍບຸນຍະພະລັງທີ່ທ່ານທັງຫຼາຍໄດ້ເຮັດ ກໍຂໍໃຫ້ສົມມະໂນລົດຄວາມປາດຖະໜາທຸກທ່ານທຸກຄົນທຸກປະການ ຕາມບຸນ ອຳນາດແຫ່ງບຸນທີ່ໄດ້ສັ່ງສົມເອົາໄວ້. ເທສະນາປະລິໂຍສາເນ ໃນທ້າຍທີ່ສຸດແຫ່ງການສະແດງພະທຳມະເທສະນາ ກໍຂໍສົມມຸດຍຸຕິລົງຄົງໄວ້ແຕ່ພຽງເທົ່ານີ້. ເອວັງ ກໍມີດ້ວຍປະກາລະຊະນີ້. ສາທຸ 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 ອະນຸໂມທາມິ. ດຽວຄຸນຕັ້ງນະໂມຖວາຍທານເດີ ຕຽມໃສ່ບາດ. ນະໂມ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມານິ ມະຍັງ ພັນເຕ ອິມານິ ມະຍັງ ພັນເຕ ປິນດະພັດຕານິ ປິນດະພັດຕານິ ພັດຕານິ ພັດຕານິ ສະປະລິວາລານິ ສະປະລິວາລານິ ພິກຂຸສັງຄະສະ ພິກຂຸສັງຄະສະ ອຸໂນຊະຍາມະ ອຸໂນຊະຍາມະ ສາທຸ ສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ Not too much, only a little people. I think enough. ສາທຸ ສາທຸ. khamati saddhā sudāruṇantaṃ dhāvantiyojanapathaṅgulimālavantaṃ iddhībhisaṅkhatamano jitavā buddho taṃ tejasā bhavatu te jayamaṅgalāni. Katvāna kaṭṭhamudaraṃ iva gabbhinīyā Lim, put my phone on. Tantejasā bhavatu te jayamaṅgalāni. Saccaṃ vihāya matisaccakavādaketuṃ atiandhabhūtaṃ paññāpadīpajalito jitavā buddho tantejasā bhavatu te jayamaṅgalāni. Saccaṃ vihāya matisaccakavādaketuṃ vādābhiropitamanaṃ atiandhabhūtaṃ paññāpadīpajalito jitavā munindo tejasā bhavatu te jayamaṅgalāni. Nandopanandabhujagaṃ vibudhaṃ mahiddhiṃ therabhujagena damāpayanto iddhūpadesavidhinā jitavā munindo tantejasā bhavatu te jayamaṅgalāni. Duggāhadiṭṭhibhujagena sudaṭṭhahatthaṃ brahmaṃ visuddhijutimiddhibakābhidhānaṃ ñāṇāgadena vidhinā jitavā tejasā bhavatu te jayamaṅgalāni. Etāpi buddhajayamaṅgalaaṭṭhagāthā yo vācano dinadine sarate matandī hitvānanekavividhāni cupaddavāni